ທ່ານຜູ້ຊົມທີ່ເຄົາລົບ, ຫຼາຍພາກສ່ວນໃນນະຄອນຫຼວງວຽງຈັນຍັງສືບຕໍ່ເຝົ້າລະວັງ ເນື່ອງຈາກລະດັບນ້ຳຂອງຍັງໜ້າເປັນຫ່ວງໃນຫຼາຍພື້ນທີ່ ແລະ ປັດຈຸບັນນີ້ທາງທີມງານຂ່າວພາກສະໜາມໂທລະພາບກອງທັບ ພາບັນດາທ່ານມາຕິດຕາມທີ່ຫຼາຍຈຸດໃນນະຄອນຫຼວງວຽງຈັນ ເມືອງຫາດຊາຍຟອງ ວ່າມີການຮັບມືແກ້ໄຂແນວໃດໃນເບື້ອງຕົ້ນ. ເຮົາໄປເບິ່ງພ້ອມໆກັນ. ກອງບັນຊາການທະຫານນະຄອນຫຼວງວຽງຈັນໄດ້ລາຍງານສະພາບນ້ຳຖ້ວມ, ຈັດຕັ້ງກຳລັງຂອງບັນດາກົມກອງລົງຊ່ວຍເຫຼືອກອບກູ້ເຄື່ອງຂອງຊ່ວຍພໍ່ແມ່ປະຊາຊົນເຮັດຄູກັ້ນນ້ຳ. ຈຸດທີ 1 ແມ່ນຢູ່ເມືອງສັງທອງ. ກອງບັນຊາການທະຫານເມືອງສັງທອງໄດ້ນຳໃຊ້ກຳລັງ 41 ສະຫາຍ, ໃນນັ້ນໄດ້ແບ່ງເປັນສີ່ຈຸ, ນຳໃຊ້ພາຫະນະລົດໃຫຍ່ສອງຄັນ. ຈຸທີ 1 ລົງບ້ານຫີນລາບ 10 ສະຫາຍ, ຊ່ວຍພໍ່ແມ່ປະຊາຊົນຂົນເຄື່ອງ. ຈຸດທີ 2 ແມ່ນບ້ານປາກຕອນ 10 ສະຫາຍ, ຈຸດທີ 3 ແມ່ນບ້ານນາສັງຫີນ 10 ສະຫາຍ ແລະ ຈຸດທີ 4 ແມ່ນບ້ານສຳພັນນາ 10 ສະຫາຍ. ຢູ່ເມືອງສັງທອງມີເສັ້ນທາງຕັດຂາດ ຍ້ອນວ່ານ້ຳຖ້ວມມີສອງຈຸດ. ຈຸດທີ 1 ແຕ່ສົ້ນກັນເຈື່ອນບ້ານສຳພັນນາຫາເຂດຕາສັ່ງນ້ຳໜັກມີຄວາມຍາວ 800 ກວ່າແມັດ ແລະ ຄວາມດັນນ້ຳສູງແມ່ນ 80 ຫາ 100 ຊັງຕີແມັດ, ລົດບໍ່ສາມາດຜ່ານໄປມາໄດ້. ຈຸດທີ 2 ແມ່ນເຂດບ້ານແກ້ງໝໍ້ ຫາບ້ານນາສັງຫີນ, ລົດນ້ອຍລົດຮຸນໄດບໍ່ສາມາດໄປໄດ້. ສະເພາະກອງບັນຊາການທະຫານເມືອງສີສັດຕະນາກ ໄດ້ຈັດຕັ້ງກຳລັງ 30 ສະຫາຍ, ກອງບັນຊາການທະຫານເມືອງໄຊເສດຖາ 30 ສະຫາຍ, ກຳລັງຂອງກອງພັນນ້ອຍ 513 ຈຳນວນ 30 ສະຫາຍ ໄດ້ໄປເຮັດຄູກັ້ນນ້ຳຂອບເຂດຫຼັກ 4 ເມືອງສີສັດຕະນາກ, ໄດ້ນຳໃຊ້ລົດເຊອາສາມຄັນ. ກອງບັນຊາການທະຫານເມືອງຫາດຊາຍຟອງ ໄດ້ຈັດຕັ້ງນຳໃຊ້ກຳລັງເຂົ້າຊ່ວຍເຫຼືອພໍ່ແມ່ປະຊາຊົນ 15 ສະຫາຍ, ລົດໃຫຍ່ໜຶ່ງຄັນ. ຂອບເຂດຊ່ວຍພໍ່ແມ່ປະຊາຊົນແມ່ນບ້ານສິມມະໂນໃຕ້, ສິມມະໂນເໜືອ. ກອງບັນຊາການທະຫານເມືອງປາກງື່ມ ໄດ້ນຳໃຊ້ກຳລັງ 15 ສະຫາຍ ເຂົ້າຊ່ວຍພໍ່ແມ່ປະຊາຊົນບ້ານດອນວັງໂພ, ຕັນປະຕູນ້ຳຫ້ວຍສາມຂາ. ກອງພັນນ້ອຍ 511 ໄດ້ຈັດຕັ້ງກຳລັງແປດສະຫາຍ, ລົດໜຶ່ງຄັນ ລົງຊ່ວຍພໍ່ແມ່ປະຊາຊົນບ້ານທ່ານາສາ. ກອງຮ້ອຍ 416 ຈັດຕັ້ງກຳລັງແປດສະຫາຍ, ລົດໜຶ່ງຄັນ ຊ່ວຍພໍ່ແມ່ປະຊາຊົນບ້ານໜອງດາ. ກອງພັນນ້ອຍ 512 ໃຊ້ກຳລັງ 40 ສະຫາຍ, ລົດສອງຄັນ ໄດ້ແບ່ງອອກເປັນສອງຈຸ. ຈຸທີ 1 ໄປຊ່ວຍບ້ານໝາກຮຽວ 30 ສະຫາຍ, ຈຸທີ 2 ລົງບ້ານນາລ່ອງ 10 ສະຫາຍ. ກອງຮ້ອຍທະຫານຊາຍແດນ 243 ໃຊ້ກຳລັງແປດສະຫາຍ, ລົດເຊອາໜຶ່ງຄັນ ຂົນເຄື່ອງຊ່ວຍພໍ່ແມ່ປະຊາຊົນຢູ່ບ້ານຄວາຍແດງ. ເຂດທີ່ນ້ຳລົດຂ້າມທາງແມ່ນຢູ່ບ້ານສິມມະໂນໃຕ້, ສິມມະໂນເໜືອ. ປັດຈຸບັນທີ່ໄດ້ຮັບຜົນກະທົບໜັກທີ່ຖືກນ້ຳຖ້ວມແມ່ນເມືອງຫາດຊາຍຟອງ. ເຮົາ ພັນຕີ ບຸນເພັງ ກິດຕະວົງ ຮອງຫົວໜ້າການເມືອງກອງບັນຊາການທະຫານເມືອງຫາດຊາຍຟອງ. ພາຍຫຼັງໄດ້ຮັບແຈ້ງການນ້ຳຖ້ວມຢູ່ຂອບເຂດເມືອງຫາດຊາຍຟອງ, ເວົ້າລວມເວົ້າສະເພາະຂອບເຂດບ້ານທ່າພະ ແລະ ບ້ານສິມມະໂນເໜືອ, ສິມມະໂນໃຕ້ເນາະ. ພາຍຫຼັງໄດ້ຮັບແຈ້ງ ໃນນາມເຮົາຄະນະຮັບຜິດຊອບຕ້ານໄພພິບັດນ້ຳຖ້ວມ ກອງບັນຊາການທະຫານເມືອງຫາດຊາຍຟອງ ກໍໄດ້ຈັດຕັ້ງກຳລັງອ້າຍນ້ອງຈຳນວນ 20 ກວ່າສະຫາຍ ແລະກໍປະສານສົມທົບກັບກຳລັງກົມກອງອ້ອມຂ້າງ ໂດຍສະເພາະກໍກອງພັນ 661 ແລະກອງພັນໃຫຍ່ລູກຕັງເນາະ ມີຈຳນວນພົນທັງໝົດຖືວ່າ 55 ສະຫາຍເນາະ ປະກອບສ່ວນເຂົ້າຮ່ວມ. ນອກນັ້ນກໍໄດ້ປະສານສົມທົບກັບກຳລັງຊາວໜຸ່ມຂອງສູນກາງເນາະ ມີຈຳນວນ 200 ກວ່າສະຫາຍເນາະ ແລະກໍປະສານສົມທົບກັບອຳນາດການປົກຄອງຂັ້ນເມືອງເນາະ ການຈັດຕັ້ງຂັ້ນເມືອງ ແລ້ວກໍບ້ານ ອຳນາດການປົກຄອງບ້ານ ລວມດ້ວຍພໍ່ແມ່ປະຊາຊົນ ທີ່ຈຸດປະສົງຫຼັກກໍນຳເອົາເປົາສາຍເນາະ ຖືວ່າຈັດຕັ້ງຂົນສາຍເນາະ ໃສ່ເປົາເພື່ອກັ້ນນ້ຳ ເຮັດຄູກັ້ນນ້ຳເນາະ. ພາຍຫຼັງເນາະ ໃນການຈັດຕັ້ງປະຕິບັດເປັນເວລາສອງມື້ເນາະ ເລີ່ມແຕ່ວັນທີ 14 ເນາະ ມື້ນີ້ກໍເປັນມື້ທີສອງ. ຂ້າພະເຈົ້າ ທ່ານ ບຸນຕີ ກຸນະເສນ ເລຂາພັກບ້ານ ນາຍບ້ານບ້ານທ່າພະ ກຸ່ມ 6 ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ບ້ານທ່າພະຂອງພວກເຮົາເນາະ ປັດຈຸບັນນີ້ໄດ້ຖືກຜົນກະທົບກ່ຽວແກ່ກັບໄພພິບັດທຳມະຊາດ ກໍຄືໄພນ້ຳຖ້ວມ ຢູ່ຈຸດບ້ານທ່າພະ ຈຸດໃຈກາງບ້ານເນາະ ມີຄວາມຍາວປະມານຢູ່ 800-900 ແມັດ. ພວກເຮົາທັງການຈັດຕັ້ງ ທັງອຳນາດການປົກຄອງ ໄດ້ປຸກລະດົມພໍ່ແມ່ຊາວບ້ານຂອງພວກເຮົາ ກະກຽມມາແຕ່ເລີ່ມວັນທີ 13 ວັນທີ 13 14 15 ເນາະ ເອົາໃຈໃສ່ອີງໃສ່ທິດທາງແຜນການຂອງຂັ້ນເທິງເນາະ ອີງໃສ່ໃບແຈ້ງການກົມອຸຕຸນິຍົມ ພວກເຮົາໄດ້ປຸກລະດົມເນາະ ຢ່າງເປັນທາງການ ຕ້ານໄພນ້ຳຖ້ວມ ຊຶ່ງອີງໃສ່ທ່າແຮງຂອງບ້ານເນາະ ມັນກະບໍ່ໄຫວ. ສະນັ້ນຈຶ່ງມີໜ່ວຍງານຈາກຂັ້ນເທິງ ຈາກພາກລັດຂອງພວກເຮົາໄດ້ລົງຊ່ວຍ ບໍ່ວ່າຈະເປັນທັງເຫື່ອແຮງ ທັງອຸປະກອນ ຫຼາຍອັນຫຼາຍຢ່າງ ເປັນຖົງ ເປັນຊ້ວນເນາະ ແລ້ວກະທ່າແຮງ ບໍ່ວ່າຈະຈາກກົມກອງ ຫ້ອງການພາກສ່ວນຕ່າງໆເນາະ ໄດ້ເຂົ້າມາສຸມຊ່ວຍພາຍໃນບ້ານທ່າພະຂອງເຮົາ. ຖືວ່າມາຮອດປັດຈຸບັນນີ້ ຄູປ້ອງກັນນ້ຳຖ້ວມ ຖືວ່າບ້ານທ່າພະຂອງພວກເຮົາປ້ອງກັນໄດ້ເນາະ. ໃນປັດຈຸບັນນີ້ ສະພາບນ້ຳຂອງແມ່ນໄດ້ຫຼຸດໜ້ອຍຖອຍລົງເນາະ. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ອຳນາດການປົກຄອງບ້ານ, ພໍ່ແມ່ປະຊາຊົນລາວທີ່ຮ່ວມໃຈກັນໃຫ້ການກຽມພ້ອມ ແລະ ກະຊ່ວຍເຫຼືອເຊິ່ງກັນແລະກັນ ເພື່ອໃຫ້ຮັບມືໃຫ້ທ່ວງທັນກັບທຸກສະຖານະການທີ່ອາດຈະເກີດຂຶ້ນ ແລະ ທາງທີມງານຂ່າວພາກສະໜາມຂອງພວກເຮົາຂໍເປັນກຳລັງແຮງໃຈໃຫ້ພໍ່ແມ່ປະຊາຊົນລາວບັນດາເຜົ່າ ທີ່ໄດ້ຮັບຜົນກະທົບຈາກອຸທົກກະໄພນ້ຳຖ້ວມໃນຄັ້ງນີ້ ຜ່ານຜ່າວິກິດໃນຄັ້ງນີ້ໄປໄດ້ດ້ວຍດີ. ທີມງານຂ່າວພາກສະໜາມຖ່າຍພາບ, ຈັນສຸດາລາຍງານ.